ເປັນຫຍັງພະຈຶ່ງຕ້ອງຈຳພັນສາຍາມຝົນ? ຕາເທີມເຂົ້າໃຈຄຳວ່າພັນສາບໍ່? ພັນສາມາຈາກຄຳວ່າວັດສະ ແປວ່າຝົນເນາະ ແປວ່າຝົນ. ກະຍ້ອນຊາວບ້ານຕຳໜິນັ້ນແຫຼະ ພະຈຶ່ງຕ້ອງຈຳພັນສາ. ສະໄໝກ່ອນນີ້ນະ ບໍ່ມີການຈຳພັນສາ. ຍຸກພະພຸດທະເຈົ້າເລີ່ມເຜີຍແຜ່ສາສະໜາທີແລກ ບໍ່ມີການຈຳພັນສາ. ແຕ່ວ່າເດີນທາງຢູ່ທຸກຍາມເລີຍ ຍາມແລ້ງ ຍາມໜາວ ຍາມຝົນ ເດີນທາງ ກໍໄປຢຽບເອົາພວກຜັກນາງອ່າງຫຍ້າ ຂອງຂຽວ ຂອງຂຽວສົດເສຍຫາຍ. ຊາວບ້ານບາງຄົນກໍບໍ່ພໍໃຈ ກໍຕຳໜິຕິຕຽນວ່າ ເອ ພວກສະມະນະເຊື້ອສາຍສາກະຍະບຸດນີ້ນະ ເປັນຫຍັງບໍ່ຢູ່ກັບທີ່ກັບທາງເດ? ເບິ່ງແມ້ສະມະນະນັກບວດນອກສາສະໜາຫັ້ນນະ ເຂົາກໍຍັງຢູ່ກັບທີ່ກັບທາງຍາມຝົນນະ. ນົກໜູປູປີກມັນກໍຍັງເຮັດຮັງເຮັດເຮືອນຢູ່ມັນ. ເປັນຫຍັງສະມະນະເຫຼົ່ານີ້ຈຶ່ງບໍ່ຢູ່ກັບທີ່ແດ່? ເລື່ອງລາວກໍເລີຍໄປຮອດພະພຸດທະເຈົ້າ. ພະພຸດທະເຈົ້າກໍເລີຍອະນຸຍາດໃຫ້ພະພິກຂຸເນຍຈຳພັນສາ. ຈຳພັນສາຈຳແບບໃດລະ? ຈຳສອງແບບ. ໜຶ່ງ ຈຳແຮມ 1 ຄ່ຳເດືອນ 8 ໄປເຖິງຂຶ້ນ 15 ຄ່ຳເດືອນ 11 ອັນນີ້ເອີ້ນວ່າພັນສາຕົ້ນ. ສອງ ຈຳແຮມ 1 ຄ່ຳເດືອນ 9 ໄປປະວາລະນາຂຶ້ນ 15 ຄ່ຳເດືອນ 12 ອັນນີ້ເອີ້ນວ່າພັນສາຫຼັງເນາະ. ກໍຄືຕ້ອງຈຳຢູ່ 3 ເດືອນ. ຈະຈຳພັນສາຕົ້ນກໍຕາມ ຈຳພັນສາຫຼັງກໍຕາມ ຕ້ອງຈຳຢູ່ 3 ເດືອນ. ແຕ່ຫຼັງຈາກຈຳພັນສາຕົ້ນແລ້ວນີ້ ສາມາດໄດ້ອານິສົງກະຖິນ ການກະຖິນໄດ້. ຄັນຈຳພັນສາຫຼັງນີ້ບໍ່ໄດ້. ສະນັ້ນເນາະ ເປັນຫຍັງຈຶ່ງຈຳພັນສາ? ພະພຸດທະເຈົ້າຫ້າມບໍ່ໃຫ້ໄປໃສ. ອົງໃດບໍ່ຈຳພັນສາເປັນອາບັດພ້ອມ ເປັນອາບັດ. ອັນນີ້ເວົ້າໃຫ້ຟັງແບບນີ້ເດີ. ຊາວບ້ານຕິຕຽນນັ້ນແຫຼະ ຈຶ່ງຕ້ອງມີການຈຳພັນສາ.